ສະບາຍດີ, ຂ້ານ້ອຍຊື່ຄູຫຼົງ. ຂ້ານ້ອຍຢູ່ຄຣິສຕະຈັກວຽງຈັນ. ຂ້ານ້ອຍຢາກມາເວົ້າເລື່ອງຄວາມຈິງສູ່ພີ່ນ້ອງຟັງ. ເມື່ອ 5 ເດືອນກ່ອນ, ຜົວຂ້ານ້ອຍໄດ້ຂັບລົດໄປເກີດແອັກຊີເດັນ. ແຕ່ຜົວຂ້ານ້ອຍລາວມີຄວາມຕົກອົກຕົກໃຈ, ມີຄວາມຢ້ານກົວ, ຈຶ່ງພວກຂ້ານ້ອຍກໍໄດ້ແລ່ນໄປຫາທະນາຍຄວາມ, ແລ່ນໄປຫາຫຍັງ, ກໍບໍ່ມີໃຜຊ່ວຍໄດ້, ເພາະວ່າເລື່ອງນີ້ເປັນເລື່ອງໃຫຍ່. ເພາະສະນັ້ນ ຂ້ານ້ອຍຈຶ່ງຊວນຜົວຂ້ານ້ອຍເຂົ້າມາໂບດ ເພື່ອໃຫ້ທາງອາຈານເພິ່ນອະທິຖານ, ເພື່ອໃຫ້ພີ່ນ້ອງຊາວໃນໂບດມາອະທິຖານ. ແລະ ໃນມື້ໜຶ່ງ ເຂົາກໍໄດ້ເອີ້ນຂຶ້ນສານ, ແລ້ວທາງຜູ້ຕັດສິນຄວາມກໍບອກວ່າ ເຈົ້າບໍ່ມີບັນຫາຫຍັງ, ໃຫ້ກັບບ້ານໄດ້. ສະນັ້ນ ພວກຂ້ານ້ອຍຈຶ່ງມີຄວາມດີໃຈ, ຜົວຂ້ານ້ອຍກໍດີໃຈ, ລາວກໍໄດ້ກັບມາ ແລ້ວກໍໄດ້ເຊື່ອໃນພະເຈົ້າ, ເຊື່ອໃນພະຄຣິສຕະທຳຄຳພີຂອງພະເຈົ້າ. ອັນນີ້ພວກຂ້ານ້ອຍກໍຂໍຂອບພະຄຸນພະເຈົ້າ, ຂໍຂອບພະຄຸນ.